ວ່າ ສະພຽວຄືແບບໄປລຳບາກລຳບົນ ຄືຫາຢູ່ຫາກິນເອງ ຄືບໍ່ເອົາຜົວມາຫາໃຫ້ກິນ. ສະບາຍດີພີ່ນ້ອງ ຢູ່ກັບຊ່ອງທ່ຽວໄປກັບຊາວລາວ. ມານັ່ງເວົ້າອັນພະແວພະວໍຢູ່ນີ້. ສາວພຽວຖ່າຍລວງຕັ້ງເດີພີ່ນ້ອງ ເບິ່ງລວງດັກ ເບິ່ງລວງຕັ້ງເດີ ຄລິບນີ້ເນາະ ເພາະວ່າຕັ້ງໂທລະສັບຂຶ້ນເນາະ. ມື້ນີ້ກໍບໍ່ໄດ້ເຮັດກັບເຂົ້າພີ່ນ້ອງ ມັນຮ້ອນພີ່ນ້ອງ ຮ້ອນ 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 ແລ້ວຄືແບບຊິເປັນລົມນີ້ສາວພຽວນະ. ມັນຮ້ອນແຮງ ແບບຮ້ອນແບບລາກຍາວມາຫຼາຍມື້ເນາະ ເຮົາກໍບໍ່ໄດ້ເຮັດກັບເຂົ້າຫັ້ນນະ. ເຮັດກັບເຂົ້າກໍຄືຊິເປັນລົມນີ້ ມັນກໍເລີຍແບບວ່າບໍ່ໄຫວ ມັນຢູ່ກັບເຕົານະ ມັນເລີຍຮ້ອນແມ່ນບໍ່. ມື້ນີ້ກໍເລີຍມານັ່ງເວົ້າສະເພເຮລະກັນ ແລ້ວກໍເລີ່ມແລກເນາະ ສາວພຽວກໍມາລາຍງານໂຕອັນ ກັບຜູ້ຊົມທີ່ເຂົ້າມາໃໝ່ຫັ້ນນະ ອ້າຍໆທີ່ເຂົ້າມາໃໝ່ ເຂົາເຈົ້າກໍບໍ່ຈັກເນາະວ່າສາວພຽວຢູ່ໃສ ຢູ່ເຂດໃດຫັ້ນນະ. ເພາະວ່າສ່ວນຫຼາຍກະ ອັນເຈົ້າຂອງຮູ້ຈັກແຂວງໃດກໍຊິຄິດແຕ່ວ່າເຂົາຢູ່ແຂວງນັ້ນ. ເພາະສ່ວນຫຼາຍກະ ອັນສາວລາວໃຕ້ ສາວສະຫວັນນະເຂດ ເພິ່ນກໍເວົ້າໄປ ໂອ້ຍ ເຈົ້າກໍຖາມຂ້ອຍກ່ອນແດ່ວ່າຂ້ອຍຢູ່ໃສເນາະ. ບໍ່ໄດ້ຢູ່ທາງໃຕ້ເດີ ສາວພຽວຢູ່ແຂວງບໍລິຄຳໄຊ ເມືອງປາກກະດິງເນາະ. ແຂວງບໍລິຄຳໄຊນີ້ຈະຕົງຂ້າມກັບຈັງຫວັດບຶງການເດີພີ່ນ້ອງ ເປັນກາງຕອນໃຕ້ເນາະ. ປະເທດລາວກໍມີຫຼາຍພາກຫຼາຍອັນແຂວງຢູ່ ກໍບໍ່ແມ່ນວ່າມີແຕ່ແຂວງສະຫວັນນະເຂດ ບໍ່ໄດ້ມີແຕ່ແຂວງອັນທາງໃຕ້ນຳ ບໍ່ໄດ້ມີແຕ່ທາງໃຕ້ເນາະ ທາງອື່ນກໍມີຢູ່. ແຕ່ວ່າຄົນທີ່ເຮັດຄລິບນີ້ນະ ເຮັດຊ່ອງນີ້ກໍສ່ວນຫຼາຍກໍຈະເປັນທາງໃຕ້ແມ່ນບໍ່? ຄົນກໍເລີຍຈະຄິດແຕ່ວ່າສາວລາວໃຕ້ ສາວລາວທາງອື່ນກໍເຮັດຢູ່ຄລິບ ແຕ່ວ່າເຮັດບໍ່ຫຼາຍ. ສາວພຽວເປັນເມີຍເນາະ ສາວພຽວບໍ່ແມ່ນຜູ້ໄທເດ້ ແຕ່ສຳນຽງສາວພຽວນະ ມັນຈະຄືຜູ້ໄທແມ່ນບໍ່? ອັນນີ້ກໍບໍ່ແປກເນາະ ວ່າທຸກຄົນທີ່ເຂົ້າໃຈວ່າສາວພຽວເປັນຜູ້ໄທເນາະ ສາວພຽວບໍ່ແມ່ນຜູ້ໄທເນາະ ເມີຍເນາະ ສາວເມີຍ ເປັນຊົນເຜົ່າເມີຍເນາະພີ່ນ້ອງ. ຖ້າວ່າແຖວເຂດປາກກະດິງ ແຖວແຂວງບໍລິຄຳໄຊ ແຖວປາກຊັນ ແຖວປາກກະດິງນີ້ ມັນຈະເປັນເມີຍຊະສ່ວນຫຼາຍເນາະ. ໃຜຮູ້ຈັກສາວປິ່ນ ບ່າວນິພົນ ກະນັ້ນແຫຼະ ສາວປິ່ນລາວກະເມີຍ ກະສາວປິ່ນລາວຢູ່ບ້ານໂພນງາມແມ່ນບໍ່? ສາວພຽວກະຢູ່ໃກ້ໆກັນກັບສາວປິ່ນຫັ້ນແຫຼະ ຢູ່ເມືອງປາກກະດິງເນາະ ກະຢູ່ໃກ້ໆກັນ ກະເມີຍຄືກັນ ຫັ້ນແຫຼະ ຮູ້ຈັກກັນແລ້ວເນາະ. ບາດນີ້ຊື່ພຽວ ພຽວເດີ ຊື່ກໍໄດ້ ອາຍຸກະ 31 ປີເນາະ ສາວພຽວນະ ເຖົ້າແລ້ວເນາະ. ບາງຄົນກໍສົງໄສນູ້ນນີ້ນັ້ນ ກະເວົ້າໃຫ້ສູ່ກັນຟັງໂລດ ບໍ່ມີຫຍັງປິດບັງເນາະ. ເອົ້າ ເຮົາກໍລາຍງານໂຕລຽບ ບໍ່ແມ່ນສາວລາວໃຕ້ຫຍັງດອກ ເຮົາກະມາເວົ້າສະເພເຮລະພີ່ນ້ອງ ເວົ້າໄປນູ້ນນີ້ນັ້ນ. ຖ້າສາວພຽວບໍ່ລົງຄລິບກະ ບາງຄົນເພິ່ນເຄີຍເບິ່ງຄລິບສາວພຽວ ເພິ່ນກະຖ້າເບິ່ງ ກະໂຕນີ້ກະດີໃຈຢູ່ເນາະ. ເຮົາບໍ່ລົງຄລິບເພິ່ນກະຖາມຫາ ເຮົາກະ ຖ້າບໍ່ເຮັດກັບເຂົ້າກະມາເວົ້າໃຫ້ຄົນທີ່ເຂົ້າມາໃໝ່ນະ ທີ່ເພິ່ນຢາກຮູ້ຈັກສາວພຽວ ກະເວົ້າໃຫ້ສູ່ກັນຟັງວ່າເຮົາຢູ່ໃສ ຢູ່ແຂວງໃດຫັ້ນເນາະ. ແຂວງບໍລິຄຳໄຊກະຕົງຂ້າມຈາກບຶງການ ຈັງຫວັດບຶງການເດີພີ່ນ້ອງເດີ. ແລ້ວກະມີເນາະ ເວົ້າສູ່ກັນຟັງເນາະ. ອັນນີ້ຄືສາວພຽວເຮັດຄລິບເນາະ ຊະສ່ວນຫຼາຍຈະເຫັນເນາະ ກະມີຫາກິນເຮັດແນວກິນເນາະ. ຄລິບສາວພຽວກະໄປໃນທິດທາງໂຕນີ້ ກະຄືຫາກິນ ກະໃສ່ເບັດໃສ່ມອງ ຫາໜໍ່ໝອກໜໍ່ໄມ້ຫັ້ນລະ. ກະວິຖີຊີວິດກະແບບນັ້ນລະ. ກະມີຫຼາຍໆຄອມເມັນ ແລ້ວກະຫຼາຍໆຄົນຖາມເຂົ້າມາວ່າ ສາວພຽວຄືແບບໄປລຳບາກລຳບົນ ຄືຫາຢູ່ຫາກິນເອງ ຄືບໍ່ເອົາຜົວມາຫາໃຫ້ກິນ. ໂຕນີ້ກະເລື່ອງຜົວໆເມຍໆນີ້ກະປ່ອຍໃຫ້ເປັນເລື່ອງຂອງອະນາຄົດເນາະພີ່ນ້ອງ. ປັດຈຸບັນນີ້ສາວພຽວກະບໍ່ໄດ້ຖ້າກິນນຳໃຜເດ້ພີ່ນ້ອງ. ເຮົາຫາກິນເອງໄດ້ຢູ່ແມ້ ເຮົາບໍ່ໄດ້ພິກົງພິການນະ ເຮົາຫາກິນເອງໄດ້ຢູ່. ແລ້ວກະຄວາມມັກສ່ວນຕົວສາວພຽວພ້ອມທີ່ຫາແນວກິນ ຫາກິນຫາຢູ່ນູ້ນນີ້ນັ້ນຫັ້ນນະ ກະຄືຄວາມມັກສ່ວນຕົວເຮົາ ແລ້ວກະເຮັດມາແຕ່ນ້ອຍເນາະ. ອັນນີ້ກະຫາຢູ່ຫາກິນນີ້ກະ ຄົນອື່ນອາດຈະມອງວ່າລຳບາກຫັ້ນແຫຼະ ສຳລັບສາວພຽວກະຄືວ່າທຳມະດາເນາະ ກະຄືວິຖີຊີວິດຂອງຄົນບ້ານນອກ ມັນກະແນວນີ້ແຫຼະ ພໍ່ແມ່ປູກຝັງມາໃຫ້ຫາຢູ່ຫາກິນລ້ຽງຊີບຕົວເອງເນາະ. ເຖິງວ່າມີຜົວໄດ໋ພີ່ນ້ອງ ສົມມຸດສາວພຽວມີຜົວ ສາວພຽວກະບໍ່ນັ່ງຖ້າກິນນຳຜົວໄດ໋ ເພາະສາວພຽວເປັນຄົນທີ່ມັກໃຫ້ມັນ ເຈົ້າຂອງມີປະໂຫຍດ ບໍ່ມັກອາໄສນັ່ງຖ້າກິນແຕ່ນຳຜົວຢ່າງດຽວ. ຖ້າວ່າມີຜົວມີເມຍກະຊ່ວຍກັນຫາ ຫານຳກັນ ມັນຈະດີກວ່າ ແລ້ວກະຈະ ສຳລັບສາວພຽວນະ ຈະບໍ່ຖືວ່າເປັນການເອົາປຽບຝ່າຍໃດຝ່າຍໜຶ່ງຫັ້ນນະ ເຂົ້າໃຈບໍ່ພີ່ນ້ອງ? ເຖິງວ່າສາວພຽວມີຜົວ ສາວພຽວກໍບໍ່ນັ່ງຖ້າກິນນຳເຂົາ ສາວພຽວກໍຊ່ອຍກັນສ້າງ ຊ່ອຍກັນຫາ ເຂົ້າໃຈບໍ່ພີ່ນ້ອງ? ແຕ່ວ່າປັດຈຸບັນນະ ບໍ່ມີດອກ ບໍ່ມີ ແຕ່ເຮົາກໍຫາກິນເອງໄດ້ຢູ່ ກໍບໍ່ໄດ້ຖ້າກິນນຳໃຜ ຕ້ອງວ່າ ເຮົາຕ້ອງໄປຫາຜົວ ຕ້ອງໄປຫາຄົນນັ້ນຄົນນີ້ມາຢູ່ນຳ ຕ້ອງໄປຫາຄົນນັ້ນຄົນນີ້ມາຫາໃຫ້ເຮົາກິນເດີ ບໍ່ ສາວພຽວບໍ່ເຄີຍຄິດແບບນີ້ ແລະ ບໍ່ເຄີຍຄິດແບບນີ້ມາຕັ້ງແຕ່ໃດເນາະ ປັດຈຸບັນກໍບໍ່ໄດ້ຄິດ ກໍປ່ອຍໃຫ້ມັນເປັນເລື່ອງຂອງອະນາຄົດໄປ ມີກໍມີ ບໍ່ມີແລ້ວກໍບໍ່ເປັນຫຍັງ ເຮົາກໍທຳມາຫາກິນເອງ ລ້ຽງຕົວເຈົ້າຂອງໄດ້ຢູ່ ແລ້ວກໍການທີ່ຄົນອື່ນເຫັນທີ່ເຮົາຖ່າຍທອດລົງໄປເນາະ ວິຖີຊີວິດ ກໍຄືຖ່າຍຄລິບ ໃສ່ເບັດໃສ່ມອງ ພວກຫາກິນຕ່າງໆເນາະ ສາວພຽວກໍຕ້ອງການໃຫ້ເຫັນວິຖີຊີວິດ ໜຶ່ງມາເນາະ ສອງມາເຮົາກະເປັນຄົນທີ່ເຮັດຄລິບເນາະ ເປັນຄົນທີ່ຫຍັງກໍສ້າງລາຍໄດ້ຈາກຄລິບ ເຮົາກໍຕ້ອງການເຮັດຄລິບແບບນີ້ອອກມາຢູ່ແລ້ວ ເພາະວ່າຄົນມັກ ຄລິບສາວພຽວຫາກິນ ຄືໃສ່ເບັດໃສ່ມອງນີ້ ຄົນຈະມັກເບິ່ງ ໜຶ່ງມາກໍໄດ້ແລ້ວເດ້ ໄດ້ຄລິບໃຫ້ພີ່ນ້ອງເບິ່ງ ແລ້ວເຮົາກໍສ້າງລາຍໄດ້ຈາກຄລິບນັ້ນຢູ່ແລ້ວ ຖ້າເຮົາລົງຄລິບ ລາຍໄດ້ເຮົາກໍຈະມີ ພີ່ນ້ອງ ເຖິງວ່າຈະໄດ້ບໍ່ຫຼາຍ ເຖິງໄດ້ໜ້ອຍໄດ້ຫຼາຍ ມັນກໍໄດ້ລາຍໄດ້ຈາກນັ້ນໄງ ສອງມາສາວພຽວກໍຖະໜັດດ້ານຫາກິນຢູ່ແລ້ວ ຖະໜັດ ແລ້ວກໍເປັນຄົນທີ່ມັກຫາກິນແລ້ວມັນມ່ວນ ສຳລັບສາວພຽວ ສາວພຽວບໍ່ຄິດວ່າເປັນຄວາມລຳບາກເດ້ ບາງຄົນກໍວ່າເຮົາ ໂອ້ຍ ລຳບາກ ຢ່າໄປເຮັດປານນັ້ນ ໜ້າຕາຢ່າງເຈົ້າ ນັ່ງເວົ້າຊື່ໆກໍໄດ້ດອກ ມັນບໍ່ໄປດອກ ແຄ່ນັ່ງເວົ້າຊື່ໆ ມັນຕ້ອງໃຊ້ຄວາມສາມາດອີກ ເພາະວ່າເຮົາຫຍັງ ຈັກຫຍັງລະ ສຳລັບສາວພຽວນັ້ນ ແຄ່ນັ່ງເວົ້າຊື່ໆ ບໍ່ມີໃຜເບິ່ງຫຍັງປານນັ້ນ ແຕ່ຖ້າເຮົາລົງທຶນແດ່ ຍອມເມື່ອຍແດ່ຈັກໜ້ອຍ ແຕ່ມັນກໍຄຸ້ມ ໜຶ່ງມາມັນກໍໄດ້ຫາໄດ້ຫຍັງ ເຮົາໄດ້ມ່ວນນະ ສຳລັບສາວພຽວຄືຫາກິນຄືຄວາມສຸກຂອງສາວພຽວ ແລ້ວກໍມັນໄດ້ມ່ວນ ກໍຄືແບບວ່າຄົນທີ່ວ່າ ບາງຄົນບໍ່ເຄີຍຫາ ເຂົາເຈົ້າອາດຈະບໍ່ເຂົ້າໃຈນະ ອັນນີ້ນະ ຖ້າຄົນເຄີຍສຳຜັດ ແລະ ເຄີຍຫາ ເຂົາເຈົ້າຈະເຂົ້າໃຈເອງວ່າຄວາມສຸກເຮົາຄືເຮົາໄດ້ເຮັດໄດ້ຫາ ມັນຄືຄວາມສຸກຫັ້ນນະ ກໍຄືເພິ່ນວ່າ ໂອ້ຍ ໄປຫາໃຫ້ມັນເມື່ອຍເຮັດຫຍັງ ຜູ້ຍ່າງໄປຊື້ເອົາຢູ່ຕະຫຼາດ ຊື້ 50 ຊື້ 100 ກໍໄດ້ຫຼາຍລະ ກໍຄືມັນກໍໄດ້ແບບນັ້ນພີ່ນ້ອງ ບໍ່ໄດ້ຍາກ ມັນກໍໄດ້ ບາງຄົນກໍວ່າໄປໝົດມື້ໝົດເວັນໄດ້ປາສີ່ຫ້າໂຕ ມັນຄຸ້ມບໍ່ລະ? ໄປຊື້ຢູ່ຕະຫຼາດໄດ້ເປັນ ຊື້ໂລໜຶ່ງກະໝົດເງິນບໍ່ຫຼາຍ ປະມານນີ້ນະ ຄວາມໝາຍ. ຊື້ຕະຫຼາດມັນກະອີກອາລົມໜຶ່ງເດ້ພີ່ນ້ອງ ໄປຫາມັນກະອີກອາລົມໜຶ່ງ. ສຳລັບເຮົາເຖິງໄດ້ໜ້ອຍໄດ້ຫຼາຍ ມັນກະຄຸ້ມຄ່າທີ່ເຮົາໄປຫັ້ນນະ ເຂົ້າໃຈບໍ່? ກະຄືຄົນມັກໄປຕົກປາຕົກຫຍັງນະ ບໍ່ໄດ້ເຂົາກະໄປແມ່ນບໍ່? ໝົດມື້ໝົດເວັນເຂົາກະໄປ ເຫັນບໍ່? ກະຄືຄວາມມັກຂອງຄົນ ຖ້າໄດ້ໄປແລ້ວມັນຊ່ວງ ໄດ້ໄປແລ້ວ ແລ້ວມັນມ່ວນ ບໍ່ຈຳເປັນຕ້ອງວ່າໄດ້ຫຼືບໍ່ໄດ້ ຄຸ້ມຫຼືບໍ່ຄຸ້ມ ຖ້າມັນໄດ້ໄປແລ້ວມັນກະຄືໄດ້ການແບບວ່າໄດ້ໄປມ່ວນ ໄດ້ໄປຈອຍ ໄດ້ໄປແບບວ່າ ມັນກະຄຸ້ມສຳລັບເຂົາ. ຖ້າຄົນບໍ່ເຄີຍຫາ ຖ້າຄົນບໍ່ເຄີຍເຮັດແບບນີ້ ຄົນກະອາດຈະບໍ່ເຂົ້າໃຈຫັ້ນນະພີ່ນ້ອງ. ສຳລັບເຮົາກະຄື ຈຸດປະສົງຫຼັກໆເລີຍເນາະ ທີ່ວ່າການແບບຫາຢູ່ຫາກິນ ກະຄືໜຶ່ງມາຄົນເບິ່ງມັກເບິ່ງ ສອງມາເຮົາກະຢາກເຮັດຄລິບແບບນີ້ຢູ່ແລ້ວ ເພາະວ່າໜຶ່ງມາຄົນໄດ້ເບິ່ງແລ້ວເຂົາເຈົ້າມັກ ເຮົາກະໄດ້ລົງ ເຮົາກະໄດ້ເຮັດຄລິບນະລົງ ແລ້ວເຮົາກະໄດ້ລາຍໄດ້ຈາກມັນຫັ້ນເດ ຊັ້ນນະ. ການທີ່ຄົນເປັນຢູທູບເບີ ເປັນຄຣີເອເຕີ ເຂົາກໍຕ້ອງການຄລິບ ການຄອນເທັນແບບນີ້ຢູ່ແລ້ວເນາະພີ່ນ້ອງນະ. ຄລິບແບບໃດເຂົາເຈົ້າກໍຈະເຮັດລົງໄປ ຖ້າອັນໃດຜົນຕອບຮັບດີ ເຂົາກໍຢາກເຮັດອັນນັ້ນຢູ່ແລ້ວລະ. ຫັ້ນລະ ອີກຢ່າງມາເຮົາກະຄວາມມັກພ້ອມ ມັນກະມ່ວນ ມັນກະໄດ້ຫາ ໄດ້ຄລິບ ແລ້ວກະໄດ້ກິນຫັ້ນນະ ມັນກະຄຸ້ມຄ່າຢູ່ໃນຫັ້ນຢູ່ແລ້ວ ມັນບໍ່ໄດ້ເສຍຫາຍອີ່ຫຍັງເລີຍເນາະພີ່ນ້ອງເນາະ. ຖ້າວ່າແນວຢູ່ແນວກິນ ຖ້າພຽວບໍ່ໄປຫາ ກະມີຄົນເອົາມາໃຫ້ຢູ່ ເອື້ອຍ ບໍ່ເອື້ອຍ ບໍ່ ພີ່ນ້ອງເພິ່ນກະຍື່ນເອົາປາ ເອົານັ້ນເອົານີ້ມາໃຫ້ຢູ່ເລີຍເດ້. ຖ້າສາວພຽວບໍ່ໄປຫາກະໄດ້ ທີ່ຈິງບໍ່ໄປຫາກະໄດ້ ແຕ່ສາວພຽວມັກຫາ ມັກຫາແລ້ວກະໄດ້ຖ່າຍທອດໃຫ້ພີ່ນ້ອງເຫັນ ໄດ້ຖ່າຍຄລິບລົງໃຫ້ພີ່ນ້ອງເບິ່ງຫັ້ນເດຊັ້ນນະ. ບາງຄົນກະວ່າເນາະ ວ່າອີ່ຫຍັງວະ ຕ້ອງຫາແຫຼະເນາະ ຖ້າບໍ່ຫາກະບໍ່ມີໃຜຫາໃຫ້ກິນ ເພິ່ນວ່າ. ບໍ່ ກະແມ່ນ ຄຳນີ້ກະແມ່ນ ແຕ່ວ່າສາວພຽວ ເຖິງວ່າບໍ່ມີໃຜຫາໃຫ້ກິນ ສາວພຽວກະບໍ່ໄດ້ນັ່ງຖ້າກິນນຳໃຜ ແລ້ວກະບໍ່ຕ້ອງການໃຫ້ໃຜມາຫາໃຫ້ກິນຫັ້ນນະ ເຂົ້າໃຈບໍ່ພີ່ນ້ອງ? ເພາະວ່າເຮົາຫາເອງໄດ້ຢູ່ອັນນັ້ນນະ. ເຮົາກະບໍ່ໄດ້ຕ້ອງການວ່າ ໂອ້ຍ ເຮັດຈັ່ງໃດຢູ່ຜູ້ດຽວ ບໍ່ມີແນວກິນ ບໍ່ມີໃຜມາຫາໃຫ້ກິນ ຕ້ອງໄປຫາຄົນມາຫາໃຫ້ກິນເດີ. ຄວາມໝາຍທີ່ເຂົາເຈົ້າເວົ້າ ເຂົາເຈົ້າຕ້ອງການໃຫ້ສາວພຽວຄຶດຈັ່ງຊັ້ນ ແຕ່ສາວພຽວວ່າບໍ່ໄດ້ຄຶດຈັ່ງຊັ້ນ. ບໍ່ແມ່ນວ່າບໍ່ໄດ້ງໍ້ຄົນ ບໍ່ນູ້ນນີ້ນັ້ນ ບໍ່ແມ່ນເດ້. ກໍຄືສາວພຽວເປັນຄົນທີ່ມັກເພິ່ງພາຕົວເອງນະ ບໍ່ມັກເພິ່ງພາໃຜ. ເຖິງວ່າເຮົາມີຜົວມີແຟນ ເຮົາກໍບໍ່ໄດ້ຕ້ອງມານັ່ງຖ້າກິນນຳເຂົາຢ່າງດຽວ ກໍຄືການຫາເງິນຄືກັນ ຕ້ອງຫາຊ່ອຍກັນ ບໍ່ແມ່ນວ່າຖ້າໃຫ້ແຕ່ຄົນໜຶ່ງຫາ ແລ້ວເຮົາໄປຖ້າແຕ່ໃຊ້ນຳເຂົານະ ມັນບໍ່ແມ່ນເນາະ ສຳລັບສາວພຽວເນາະ. ຄົນອື່ນອາດຈະແບບ ໂອ້ຍ ມີຜົວກໍໃຫ້ຜົວຫາໃຫ້ລະ ອັນນັ້ນມັນຄືຄວາມຄິດເຂົາເນາະ ອັນນີ້ບໍ່ແມ່ນຄວາມຄິດສາວພຽວເນາະ. ສາວພຽວເປັນຄົນທີ່ ວ່າງ່າຍກໍຄືບໍ່ມັກຢູ່ເສີຍໆ ແລ້ວກໍຕ້ອງການໃຫ້ເຈົ້າຂອງມີບົດບາດ ຕ້ອງການໃຫ້ເຈົ້າຂອງມີຄຸນຄ່າ ຕ້ອງການໃຫ້ເຈົ້າຂອງມີຫຍັງເກາະ ມີແນວເຮັດໃຫ້ເຈົ້າຂອງບໍ່ໄຮ້ຄ່າໄງ. ເຮົາຊິມານັ່ງຖ້າກິນນຳແຕ່ຜູ້ດຽວມັນບໍ່ໄດ້. ຖ້າເຮົາມີສອງຄົນນີ້ ມັນກໍດີກວ່າຫາຄົນດຽວແມ່ນບໍ່? ທັງຫາທັງສອງຄົນນີ້ມັນຊ່ອຍກັນ ມັນກໍແຮ່ງຊິໄດ້ຫຼາຍເພີ່ມຂຶ້ນ ຖ້າຫາທັງສອງຄົນແມ່ນບໍ່? ຖ້າຫາແຄ່ຄົນດຽວມັນກໍໄດ້ໜ້ອຍ ຖ້າຫານຳກັນທັງສອງຄົນເດ ມັນກໍໄດ້ຫຼາຍແມ່ນບໍ່? ເຖິງຫາເງິນ ຫຼື ຫາແນວກິນກໍໄດ້ ແມ່ນບໍ່ພີ່ນ້ອງວ່າ? ບໍ່ແມ່ນວ່າ ໂອ້ຍ ເຈົ້າຊິໄປເຮັດໃຫ້ມັນຫຍຸ້ງມັນຍາກ ເຮັດໃຫ້ມັນລຳບາກລຳບົນ ໄປຫາຜົວມາຫາໃຫ້ກິນນະ. ບາງຄົນກໍບໍ່ຖາມແລ້ວໄດ໋ວ່າເຮົາມີຜົວ ຫຼື ບໍ່ມີຜົວ. ຜົວເຈົ້າບໍ່ໃສ່ ຄືບໍ່ໃຫ້ຜົວເຈົ້າຫາໃຫ້ກິນ? ຄຳນີ້ກໍຄືຕົກຍຸກໄປເລີຍ ສຳລັບສາວພຽວເນາະ ຕົກຍຸກຕົກສະໄໝໄປເລີຍ. ສາວພຽວບໍ່ຄິດແບບນັ້ນ ເຮົາຕ້ອງຄິດແບບຄົນສະໄໝໃໝ່ ບໍ່ຕ້ອງຄິດແບບຄົນສະໄໝເກົ່າເນາະພີ່ນ້ອງເນາະ. ມັນອາດຈະແມ່ນຢູ່ ສະໄໝເກົ່າກໍຄືຜົວຫາເມຍເກັບ ຜົວຫາເມຍກໍຢູ່ເປັນແມ່ບ້ານແມ່ເຮືອນ ແຕ່ສະໄໝກ່ອນເຂົາເຈົ້າຈະຄິດແບບນັ້ນ. ແຕ່ຄູ່ມື້ນີ້ ຜູ້ຍິງກໍຫາ ຜູ້ຊາຍກໍຫາ ຄົນຄູ່ມື້ນີ້ເນາະ ຜູ້ຊາຍກໍເຮັດງານ ຜູ້ຍິງກໍເຮັດງານ ຊ່ວຍກັນ ເຂົາເຈົ້າຈະບໍ່ແບບນັ່ງຖ້າກິນຢ່າງດຽວເນາະ. ຄົນຍຸກໃໝ່ປັດຈຸບັນນີ້ໄດ໋ ສາວພຽວກໍຄິດແບບນັ້ນ. ແຕ່ວ່າຄືຄູ່ມື້ນີ້ ມີບໍ່ມີກໍແລ້ວແຕ່ເນາະ ເຮົາຢູ່ແບບນີ້ເຮົາກໍມີຄວາມສຸກດີແລ້ວນະ. ອັນນັ້ນກໍປ່ອຍມັນເປັນເລື່ອງຂອງອະນາຄົດ ເຮົາຫາກິນເອງໄດ້ ມັນກໍສ່ຳນີ້ແຫຼະ ບ້ານເຮົາກໍສ່ຳນີ້ແຫຼະ ຫາຢູ່ຫາກິນແບບນີ້ລະ ຕາມວິຖີຊີວິດໄປ ມັນກໍບໍ່ໄດ້ວ່າຊິລຳບາກຫຍັງດອກ. ມັນກໍບໍ່ໄດ້ລວຍ ແລ້ວກໍບໍ່ໄດ້ເຖິງຂັ້ນຈະລຳບາກອີ່ຫຍັງແບບ ໂອ້ຍ ຜະລຶກຜະໂຫຼປານນັ້ນດອກ. ສຳລັບສາວພຽວເນາະ ກໍຄືແບບນີ້ເຮົາລຶ້ງເນາະ ບ້ານເຮົາກໍແບບນີ້ແຫຼະ ພໍ່ແມ່ກໍພາແບບຫາຢູ່ຫາກິນແບບນີ້ ເຮົາກໍເລີຍລຶ້ງແບບນີ້. ສຳລັບເຮົາກໍຄືເປັນເລື່ອງທຳມະດາ ເລື່ອງປົກກະຕິຢູ່ແລ້ວ. ແຕ່ວ່າເພິ່ນວ່າມາກໍບໍ່ໄດ້ວ່າຜິດຫຍັງເດ້ເນາະພີ່ນ້ອງ ເພິ່ນກໍຄືທຸກຄົນສາມາດອອກຄວາມຄິດເຫັນໄດ້ເນາະພີ່ນ້ອງ. ມັນບໍ່ມີຜິດມີຖືກດອກ ຄວາມຄິດຂອງແຕ່ລະຄົນມັນຄິດບໍ່ຄືກັນ ຄືວ່າລະ ທຸກຄົນກໍສາມາດອອກຄວາມຄິດເຫັນໄດ້ ເພາະມັນເປັນສາທາລະນະເນາະພີ່ນ້ອງເນາະ. ມັນກະສາມາດຄິດໄດ້ຫຼາຍແບບ ຄົນເຮົາກະຈັ່ງຊັ້ນລະ. ອັນນີ້ກໍຄືມາເວົ້າສັບເພເຮລາໃຫ້ກັນຟັງຊື່ໆ ເພາະວ່າຄຳຖາມນີ້ກໍຫຼາຍຫັ້ນນະ ວ່າເຮົາ ໂອ້ຍ ຕ້ອງໄປເຮັດຈັ່ງຊັ້ນບໍ ຕ້ອງເຮັດປານນັ້ນບໍເຈົ້າ. ບາງຄົນກໍບໍ່ເຂົ້າໃຈເຮົາເນາະ ເພາະວ່າແຕ່ກ່ອນຂ້ອຍກໍເຮັດຈັ່ງຊີ້ແຫຼະ ແຕ່ເຈົ້າບໍ່ເຫັນເອງເນາະ ຕອນຂ້ອຍຍັງນ້ອຍ ຂ້ອຍກໍເຮັດຈັ່ງຊີ້ ແຕ່ເຈົ້າບໍ່ເຫັນເອງເນາະ. ກໍບາງຄົນກໍວ່າຜິວພັນແບບນີ້ນະ ບໍ່ເໝາະທີ່ມາເຮັດແບບນີ້. ທີ່ຈິງນະ ມັນບໍ່ໄດ້ຈຳກັດເດ້ພີ່ນ້ອງ ວ່າຜິວພັນແນວນີ້ຕ້ອງເຮັດແບບນີ້ ຜິວພັນແບບນີ້ຕ້ອງເຮັດແບບນີ້ ກໍຄືຈັ່ງຊັ້ນແຫຼະ ບໍ່ຕ້ອງໄປແບ່ງແຍກ ບໍ່ຕ້ອງໄປຈຳກັດວ່າຜິວພັນແບບໃດຕ້ອງໄປເຮັດແບບໃດນະ. ມັນບໍ່ໄດ້ຈຳກັດ ມັນຂຶ້ນຢູ່ກັບໃຈເຮົາລ້ວນໆ ວ່າເຮົາມັກບໍ່ ເຮົາຢາກເຮັດບໍ່ຫັ້ນນະ. ຜິວພັນດີ ເສຍດາຍຜິວພັນ ໄປຕາກແດດຕາກຫຍັງວ່າຊັ້ນ. ເຮົາກໍບໍ່ໄດ້ເຮັດຈົນເຈົ້າຂອງແລເຈົ້າຂອງດຳເນາະພີ່ນ້ອງ ກໍຄືທີ່ເຫັນນັ້ນແຫຼະ ກໍປະມານນັ້ນເນາະ. ເຮົາແຄ່ເປັນຄົນແບບມ່ວນໃນການໄປຫາກິນຊື່ໆ ເປັນຄົນຜີບ້າ ຜີບ້າໃນການຫາກິນຊື່ໆຫັ້ນນະ. ເຮົາກໍແບບໄດ້ຫາກິນ ແລ້ວກໍໄດ້ຖ່າຍທອດອອກມາໃຫ້ພີ່ນ້ອງເບິ່ງ ເຮົາກໍມີຄວາມສຸກແລ້ວນະ. ການເຮັດຄລິບມັນກໍແບບນີ້ແຫຼະພີ່ນ້ອງເອີຍ ເຮັດຫຍັງໄປຫຍັງເຮົາກໍຢາກຖ່າຍແມ່ນບໍ່? ກໍຄືການເຮັດຄລິບ ຖ້າເຮົາຖ່າຍລົງມັນກໍໄດ້ຢູ່ດອກລາຍໄດ້ຂຶ້ນມາ ແຕ່ພໍຊື້ໝາກເຜັດແປ້ງນົວຫັ້ນແຫຼະ. ຖ້າເຮົາບໍ່ລົງເລີຍມັນກໍບໍ່ມີລາຍໄດ້ ກໍຄືວ່າຫັ້ນແຫຼະ. ຄົນເຮັດຄລິບ ຫວຍ ເຮັດຫຍັງອັນໜຶ່ງ ໄປຫຍັງອັນໜຶ່ງ ເຂົາກໍຕ້ອງການຖ່າຍຄລິບ ບໍ່ຖ່າຍບໍ່ເສຍດາຍ. ເຂົ້າໃຈບໍ່ພີ່ນ້ອງ? ກໍຄືສາວພຽວນັ້ນ ສາວພຽວເຄີຍລົງ ຄົນເບິ່ງກໍບໍ່ຫຼາຍດອກ ຄົນຕິດຕາມສາວພຽວກໍບໍ່ຫຼາຍ ຊ່ອງນ້ອຍໆ. ແຕ່ວ່າ FC ທີ່ເພິ່ນເຄີຍເບິ່ງສາວພຽວມາແຕ່ແລກໆ ເພິ່ນຕິດຕາມມາແຕ່ແລກ ເພິ່ນກໍໜຽວແໜ້ນຢູ່ ເພິ່ນກໍຍັງຢາກເບິ່ງສາວພຽວຢູ່ຄືເກົ່າ. ກໍຄືສົມມຸດມື້ນີ້ເນາະ ສາວພຽວບໍ່ລົງຄລິບ ເພິ່ນກໍຊິຖາມວ່າ ເປັນຫຍັງນໍ ໄປໃສນໍ ເນັດບໍ່ດີອີກລະບໍ່? ແມ່ນພີ່ນ້ອງ ຊ່ວງນີ້ເນັດສາວພຽວບໍ່ດີເນາະພີ່ນ້ອງ. ໂຫຼດຄລິບນີ້ຍາກ ສາວພຽວເມື່ອຍໆ ຊ່ວງນີ້ນະ ເນັດເຮັດແນວໃດກໍບໍ່ດີ ສະໝັກແນວໃດກໍມັນບໍ່ດີນະພີ່ນ້ອງ. ມັນກໍເລີຍແບບໂຫຼດຄລິບມັນຈະຍາກແດ່ ມັນເປັນນຳເຄືອຂ່າຍ ເຄືອຂ່າຍມັນບໍ່ຄ່ອຍດີ ຊ່ວງນີ້ມັນຈະເປັນແບບຕິດໆຂັດໆ ຈັກມັນເປັນນຳຫຍັງ ມັນກໍບໍ່ຄ່ອຍດີ ມັນກໍອືດແບບນີ້ມາແຕ່ໃດ ແຕ່ວ່າດຽວນີ້ມັນແຮ່ງໜັກຫັ້ນນະ ໂຫຼດຄລິບນີ້ 3-4 ຊົ່ວໂມງກໍບໍ່ແລ້ວ ບາງເທື່ອນະ ມັນໂຫຼດໄປມັນກາຍເວລາທີ່ສາວພຽວລົງເກີນໄປ ສາວພຽວກໍບໍ່ໄດ້ລົງນະ ກໍເລີຍຍ້າຍໄປລົງມື້ໃໝ່ພຸ້ນຫັ້ນນະ. ສົມມຸດນີ້ຕອນທ່ຽງເນາະ ສາວພຽວຈະລົງປະມານທ່ຽງ ບາງເທື່ອມັນກະໂຫຼດບໍ່ແລ້ວ ໄປລົງບ່າຍ ບ່າຍເຄິ່ງພຸ້ນນະ ຖ້າວ່າເກີນບ່າຍໄປ ສາວພຽວກໍຈະບໍ່ລົງ ມັນເປັນບ່າຍ 2 ບ່າຍຫຍັງ ສາວພຽວກໍບໍ່ລົງແລ້ວ ເພາະວ່າຖ້າວ່າລົງມັນເລີຍເວລາເຮົາ ບໍ່ແມ່ນເວລາເຮົາທີ່ເຄີຍລົງແລ້ວ ມັນຈະ ຍອດວິວມັນຈະບໍ່ດີແລ້ວ. ແລ້ວກະຖ້າເປັນອັນຕອນແລງເນາະ ຕອນແລງຈະເປັນ 6 ໂມງກວ່າໆ 6 ໂມງເຄິ່ງ 6 ໂມງກວ່າໆນີ້ນະ ຖ້າວ່າປະມານທຸ່ມ 1 ສາວພຽວກໍຍັງລົງຢູ່ ຖ້າມັນເລີຍທຸ່ມ 1 ໄປ ສາວພຽວກໍຈະບໍ່ລົງແລ້ວ ອາດຈະຍົກໄປລົງມື້ໃໝ່ພຸ້ນ ມັນໂຫຼດບໍ່ແລ້ວຈັກເທື່ອຫັ້ນນະ. ມັນກໍເລີຍແບບວ່າ ມັນກໍເລີຍເວລາມັນກໍບໍ່ຕົງ ເຫັນບໍ່ ຄູ່ມື້ນີ້ມັນເວລາຄາດເຄື່ອນຕະຫຼອດ ແຕ່ເຮັດຄລິບ ມັນກໍແລ້ວຕາມເວລາທີ່ສາວພຽວອັນວາງໄວ້ຢູ່ດອກ ແຕ່ວ່າມັນໂຫຼດບໍ່ແລ້ວຈັກເທື່ອຫັ້ນນະ ມັນກໍເລີຍໄດ້ຍ້າຍລົງໄປມື້ໃໝ່ພຸ້ນ. ຖ້າມັນຄາດເຄື່ອນຫຼາຍ ມັນເລີຍເວລາໄປຫຼາຍ ສາວພຽວກໍຈະບໍ່ລົງ ໄດ້ລົງໄປມື້ໃໝ່ ມັນກໍເລີຍເປັນອັນນີ້ແຫຼະ. ບາງຄົນກໍວ່າ ອັນເຫັນຄລິບ ບາງເທື່ອກໍລົງຄລິບອັນມື້ໜຶ່ງລົງຄລິບດຽວກໍນ້ອຍ ລົງຄລິບດຽວຫຼາຍເທື່ອໄດ໋ເດືອນນີ້ນະ. ບາງຄົນກໍສົງໄສນະ ມັນເປັນນຳເນັດ ບາງເທື່ອສາວພຽວກໍຖ່າຍຢູ່ສອງຄລິບ ສາວພຽວບາງເທື່ອກໍ ແຕ່ໂຫຼດບໍ່ໄດ້ບໍ່ແລ້ວ ກໍໄດ້ຍົກລົງມື້ໃໝ່ ກໍໄດ້ລົງແຄ່ຄລິບດຽວຫັ້ນນະ. ເວົ້າໃຫ້ສູ່ກັນຟັງ ແລ້ວກໍບາງຄົນເພິ່ນກໍຖາມເນາະວ່າ ໂອ້ ມື້ນີ້ເປັນຫຍັງເນາະ ບໍ່ສະບາຍບໍ່ຫັ້ນນະ ເພິ່ນກໍຖາມມາ. ບໍ່ໄດ້ບໍ່ສະບາຍດອກ ເນັດມັນບໍ່ສະບາຍ ຂ້ອຍສະບາຍຢູ່. ນັ້ນແຫຼະ ເອົ້າ ພີ່ນ້ອງເອີຍ ນັ່ງພູດຄຸຍກັນແດ່ ບາງເທື່ອເຮັດກັບເຂົ້າຫຼາຍ ພີ່ນ້ອງກໍຊິເບື່ອກັນຫຼາຍຢ່າງ ສາວພຽວກໍເມື່ອຍຄືກັນລະ ມັນຮ້ອນແຮງ ພວກນີ້ຮ້ອນໆ ຝົນກໍບໍ່ຕົກ ພີ່ນ້ອງເອີຍ. ບອກໃຫ້ຝົນຕົກແດ່ເດີ ທາງໃດຝົນຕົກກໍເຂົ້າ ອັນ ເຮັດຍິນເຂົາຈົ່ມວ່າເຂົ້າມັນແຫ້ງເບິດແລ້ວ ກໍຈົນຊິອັນຕຸຍເບິດລະເຂົ້າ ຊິໄດ້ກິນເຂົ້າບໍ່ປີນີ້ກໍໄດ້. ເຫັນເຂົາຖ່າຍລົງຫຼາຍໆຄົນຢູ່ໄດ໋. ພີ່ນ້ອງເອີຍ ຂໍຂອບຄຸນ ຂໍຂອບໃຈທີ່ເຂົ້າມາຕິດຕາມຮັບຊົມກັນເດີຈ້າພີ່ນ້ອງ. ພົບກັນໃໝ່ຄລິບໜ້າ ສຳລັບມື້ນີ້ກະສະບາຍດີ.